ໃສມາໃສນີ້ບາດນີ້? ຢູ່ຂາຍນາຂ້ອຍຫັ້ນແຫຼະ. ເວົ້າອັນໃດກໍໄດ້ ຈະເວົ້າອີ່ຫຼີບໍ່ດຽວນີ້? ເວົ້າອີ່ຫຼີໂລດແຫຼ້ວ. ເຈົ້າຊິຂາຍນາ? ຂາຍນາໄດ໋. ເວົ້າເປັນຕາຢ້ານແທ້ບາດນີ້. ຢ້ານຫຍັງ ຂາຍໂລດແຫຼ້ວ. ເຈົ້າຊິຂາຍນາມາໃຊ້ໜີ້ 2000 ອັນນັ້ນນະ? ເອີ. ເວົ້າອີ່ຫຼີນະ? ເວົ້າອີ່ຫຼີຫັ້ນແຫຼ້ວ. ເຈົ້າຊິຂາຍໃຫ້ໃຜລະ? ມີບ່ອນຂ້ອຍຂາຍ ມີຜູ້ຕິດກັນຫັ້ນແຫຼ້ວ. ເວົ້າອີ່ຫຼີບໍ່ດຽວນີ້? ຂ້ອຍຢ້ຳກ່ອນ. ບັດນີ້ເຂົາຊິເອົາລົດໃຫ້ຂ້ອຍຄັນໜຶ່ງ. ເຂົາຊິບໍ່ຈ່າຍເງິນ? ເຂົາຊິບໍ່ຈ່າຍເງິນ ເຂົາຈ່າຍເງິນນາ ຂ້ອຍຊິຂາຍຫົກໄຮ່. ຂາຍນາຫົກໄຮ່? ຫົກໄຮ່ ບັດນີ້ສາມໄຮ່ນີ້ບວກກັນກັບລົດ ແລ້ວສາມໄຮ່ຂ້ອຍຊິຈ່າຍເງິນ. ບັດນີ້ຂ້ອຍສາມໄຮ່ນັ້ນ ຂ້ອຍຊິເອົາເງິນໃສ່ຄັນນີ້ເທ. ມັນຈຳເປັນປານນັ້ນພຸ້ນບໍ່? ມັນຈຳເປັນໄດ໋ ຂ້ອຍມັນອອກຕະຫຼອດເດ້. ຢ້ານມັນຂຶ້ນດອກນະ. ວັນທີເທົ່າໃດແລ້ວວັນນີ້? ມື້ນີ້ວັນທີ 2. ວັນທີ 2 ແລ້ວ ມັນກາຍແລ້ວ 2 ເດືອນແລ້ວ 2 ເດືອນແລ້ວຂ້ອຍ 2 ເດືອນກໍ 28 ເດືອນໜຶ່ງ 400. ເຈົ້າໄດ້ບອກລູກຢູ່ບໍ່ນີ້? ບອກ ຂ້ອຍບອກອີ່ໝາຍ ຂ້ອຍກໍບອກແລ້ວ ບອກ ອັນນີ້ຂອງຂ້ອຍ ຂ້ອຍກໍສົມຊາກັບເມຍຂ້ອຍ. ມັນຈຳເປັນປານນັ້ນພຸ້ນອີ່ຫຼີ? ຈຳເປັນ ຂ້ອຍມັນຊິອອກດອກຕະຫຼອດ ຄັນຂ້ອຍບໍ່ເຮັດອັນນີ້ ຂ້ອຍບໍ່ມີທາງແກ້ໄຂ. ໂອ້ ລູກເຕົ້າຊິເຮັດກິນໄດ້ໃສຕໍ່ໄປພາຍພາກໜ້າບາດ? ຂ້ອຍຂາຍບໍ່ໄດ້ເບິດ ນາຂ້ອຍຍັງມີຢູ່ ຂ້ອຍຂາຍຫົກໄຮ່ ຂ້ອຍຕັດອອກ. ຊິຂາຍນາແລ້ວຊິຂາຍມື້ໃດບາດ? ມື້ອື່ນ. ເວົ້າອັນໃດກໍໄດ້ ຂາຍໄວໆນີ້ນີ້ບໍ່? ມື້ອື່ນແລ້ວ. ເວົ້າລະດຽວນີ້ ດຽວນີ້ເນາະ. ມື້ນີ້ເຂົາບໍ່ໄປ ມື້ນີ້ ມື້ນີ້ເຂົາບໍ່ໄປ ມື້ນີ້ເຂົາໄປຫາງົວເຂົາ ງົວເຂົາບໍ່ເຫັນສີ່ຫ້າມື້ລະ. ຊິຂາຍມື້ອື່ນ. ເອີ. ແຕ່ຂ້ອຍລະຊ່າງເປັນເນາະ ຂ້ອຍຮູ້ແລ້ວບາດນີ້. ເງິນດອກ. ອ້າວ ພີ່ນ້ອງເອີຍ ເປີດພາບຂຶ້ນກໍຍັງຢູ່ເຮືອນພໍ່ນ້ອງໝາຍຢູ່ມື້ນີ້ກໍໄດ້. ໂອ້ ພີ່ນ້ອງເອີຍ ເລື່ອງລາວກໍ ໂອ້ ລາວກໍນ້ອຍໃຈ ບໍ່ຕິລາວປານໃດພີ່ນ້ອງເອີຍ ເລື່ອງນີ້ ເພາະວ່າລາວກໍເປັນຫົວໜ້າຄອບຄົວພີ່ນ້ອງເນາະ ທີ່ລາວນ້ອຍໃຈທີ່ໝູ່ບໍ່ຂ່າວບໍ່ຄາວລາວ ເວົ້າແລ້ວກໍໄດ້ ບໍ່ຮອດລາວນະ ເວົ້າງ່າຍໆຊະ ຄວາມກາຍລາວເຮັດຄືລາວບໍ່ມີຕົວຕົນ ລາວລະນ້ອຍໃຈພີ່ນ້ອງເອີຍ ລາວລະທຳເປັນຄົນບ້າຄົນເມົາໄປ ລາວວ່າ ລາວກໍເວົ້າເຫດຜົນໄປຈັ່ງຊັ້ນ. FC ເດ້ຄິດວ່າຈັ່ງໃດເນາະພີ່ນ້ອງ ຖ້າເກີດວ່າງານຕົວເອງແລ້ວໝູ່ບໍ່ສື່ສານ ບໍ່ຮອດບໍ່ເຖິງແບບນີ້ນະ ລາວຕີຄວາມໝາຍໄປແບບນີ້ພີ່ນ້ອງເອີຍເນາະ. ເຮົາກະຈັກຊິວ່າຈັ່ງໃດລະພີ່ນ້ອງເອີຍ ເລື່ອງຂອງເພິ່ນ. ງານກໍແລ້ວໄປດ້ວຍດີ ກໍຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນທີ່ຈັດງານໃຫ້ ແຈກໃຫ້ແມ່ນ້ອງໝາຍຂຶ້ນສະຫວັນຊັ້ນຟ້າ ໄດ້ໄປຜຸດໄປເກີດພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ເຮົາກໍມີເລື່ອງຊິມາຄຸຍກັບພໍ່ນ້ອງໝາຍອີກເລື່ອງພີ່ນ້ອງເອີຍເນາະ. ເດ້ ເລື່ອງລູກເລື່ອງເຕົ້າເພິ່ນກໍໄດ້ ເອົາ ສະບາຍ ຫຼາຍອັນຫຼາຍຢ່າງ ລູກເພິ່ນກໍນ້ອຍພີ່ນ້ອງ ຕີງໄປທຳການທຳງານໃສກໍບໍ່ໄດ້ ເບິ່ງນະ ຍາກ ລູກນ້ອຍນີ້ລະ ເມຍກໍບໍ່ມີ ລາວກໍໄດ້ ລາວກໍບໍ່ຮູ້ເຫດຜົນຄືກັນ ຖາມລາວກ່ອນ ເປັນແນວໃດຈັ່ງວ່າກິນເຫຼົ້າເມົາແທ້ ບໍ່ ພໍ່ນ້ອງໝາຍ? ຮະ? ເປັນແນວໃດຄືວ່າກິນເຫຼົ້າເມົາ? ມັນຄຽດ. ສາເຫດນັ້ນໃດ? ຄຽດ. ຄຽດ. ກິນນຳໝູ່ແຫຼະ ກິນນຳໝູ່ແຫຼະ. ໂອ້ ລາບລື່ນໄປດ້ວຍດີ ງານການເນາະ. ເອີ ກໍເຮົາກໍສາທຸສາທາແຫຼະ ທັງພໍ່ແລະແມ່ເພິ່ນ. ສະບາຍດີເດີ FC. ເອີ FC ແຕ່ລະຄົນ. ອັນ ບາດນີ້ເດ້ ຊິເອົາຈັ່ງໃດຕໍ່ບາດນີ້? ແຈກແມ່ກັນແລ້ວລະ ເມຍກັນແລ້ວລະ ເລື່ອງລູກເລື່ອງເຕົ້ານີ້ ບໍ່ຫາເມຍມາລ້ຽງລູກບໍ່? ໂອ້ຍ ໃຜໄດ້ຊິມາມັກເຮົາ? ຮະ? ບໍ່ມີໃຜມັກ. ຫາແຕ່ງອນເດ້. ໂອ້ຍ ບໍ່ເວົ້ານຳບໍ່? ກໍຄືເນາະພີ່ນ້ອງ ຄລິບກ່ອນໆນະ ເຮົາໄດ້ຖາມຄວາມຮູ້ສຶກຂອງພໍ່ນ້ອງໝາຍແລ້ວວ່າເປັນແນວໃດ ຈັ່ງຄຽດ ຈັ່ງກິນເຫຼົ້າ ຈັ່ງບໍ່ເບິ່ງແຍງໃນງານ ເຮົາຖາມໃນລອບກ່ອນນະເນາະ ລາວກໍບອກເຫດຜົນມາວ່າຄຽດທີ່ໝູ່ຂວ້າມໝູ່ກາຍ ໃນຖານະທີ່ໂຕເອງເປັນຫົວໜ້າຄອບຄົວນະ ເປັນຜົວເຂົາ ກະແມ່ນຢູ່ ແຕ່ວ່າອັນນີ້ກະເຮົາກະສາທຸສາທາທັງ FC ເພິ່ນກະ ອັນນັ້ນ ໜຶ່ງມາກໍເວົ້າວຽງ ແລ້ວກໍເຮົາກໍ ເພິ່ນເປັນສະພານບຸນເນາະ ແລ້ວກໍທັງພໍ່ແລະແມ່ຢູ່ຕ່າງປະເທດພຸ້ນ ເພິ່ນເປັນຜູ້ເຮັດໃຫ້ ເຮົາກໍແລ້ວທົ່ວແລ້ວ ເຮົາກໍມີແຮງແລ້ວ ເຮົາກໍຂອບຄຸນ ຂອບຄຸນ ຂອບຄຸນເພິ່ນ ໃຫ້ເພິ່ນຢູ່ດີມີແຮງ. ອັນນັ້ນພໍ່ນ້ອງໝາຍ ສາເຫດທີ່ເພິ່ນບໍ່ບອກເລື່ອງເງິນນີ້ ຂ້ອຍຮູ້ຈັກຢູ່. ເຈົ້າຮູ້ຈັກບໍ່? ຢ້ານເຈົ້າເອົາເງິນໄປຊື້ເຫຼົ້າເບິດ. ບໍ່ ເງິນເຮົາກໍບອກ ເຮົາກໍເຂົ້າໃຈແລ້ວ ບອກ ເວົ້າສ່ຳໃດເຮົາກໍເຂົ້າໃຈແລ້ວນະ. ສາເຫດຫັ້ນນະ. ເຮົາກໍຮູ້ຈັກ ມີແຕ່ວ່າ ມີແຕ່ເຂົ້າສານຫັ້ນແຫຼະ ເຂົ້າສານກະສອບໜຶ່ງ ເຂົາມາໂມມາທານ. ເຈົ້າ ທີ່ເຈົ້າເຫັນບໍ່ນະ? ເອີ ເຮົາເຫັນ ມື້ເຊົ້ານີ້ໃຫ້ນ້ອງເຕັບໄປເອົາ ເອົາ ບໍ່ໄດ້ເອົາຫຼາຍດອກ ຄູ່ໜຶ່ງ ຄູ່ເບີ 16 ຫັ້ນແຫຼະ. ແຕ່ວ່າເລື່ອງເງິນນະ ເຈົ້າບໍ່ຈັກເນາະ? ເຮົາບໍ່ຈັກນຳ ວ່າໄດ້ເທົ່າໃດເທົ່າໃດ ໄດ້ເທົ່າໃດບໍ່ຈັກ ເຂົາວ່າມີແຕ່ວ່າໜີ້ຫຍັງ ມີໜີ້ກໍບອກເຮົາແດ່ ເອີ ເຮົາຢາກຮູ້ຈັກ ຄັນບໍ່ພໍເຮົາກໍຊອກຫາ. ອ້າວ ກໍບໍ່ເປັນຫຍັງພໍ່ນ້ອງໝາຍ ຂໍພຽງແຕ່ງານແລ້ວງານທົ່ວ ເຈົ້າ ກໍຢ່າມັນແລ້ວ ຢ່າໄປຖືໂທດໂກດຄຽດຜູ້ນັ້ນຜູ້ນີ້. ບໍ່ໄດ້ຄຽດ ບໍ່ໄດ້ຄຽດ ເພາະວ່າຂໍພຽງແຕ່ງານແລ້ວແລ້ວກໍແລ້ວໄປ ສາທຸ ຍໍມື. ຍໍມື ຍໍມືນຳທັງພໍ່ແລະແມ່ເພິ່ນ ເພິ່ນເປັນຜູ້ເຮັດໃຫ້. ລະງານທີ່ຈັດຂຶ້ນນີ້ ເປັນຜູ້ໃຫຍ່ບໍ່ຈັດໃຫ້? ເອີ ທາງຜູ້ໃຫຍ່ ທາງຜູ້ໃຫຍ່ ທາງຜູ້ແລະເພິ່ນຢູ່ສະຫະລັດອາເມລິກາພຸ້ນ. ອໍ ຊື້ນັ້ນຊື້ນີ້ ເປັນຂອງຢູ່ຂອງກິນ ແລ້ວກໍບ່າວວຽງເພິ່ນເປັນສະພານບຸນໃຫ້. ເອີ ເຮົາກໍຮູ້ຢູ່ໂຕນີ້ ເຮົາກໍ ເພິ່ນເຮັດໃຫ້ເຮົາ ເຮົາກໍດີແລ້ວ ຢ່າມັນ ເຮົາກໍສາທຸສາທາແຫຼະ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນລ່ຳລວຍໃນຕໍ່ໜ້າຕໍ່ໃນໄປ. ເອີ ເຈົ້າລະ ອັນ ເງິນຄຳໃຊ້ຈ່າຍລະ ເຈົ້າບໍ່ໄດ້ອອກນຳຈັກກີບເນາະໃນງານນີ້ ຫຼືອອກຢູ່ບໍ່? ບໍ່ໄດ້ອອກເລີຍ ເຮົາເວົ້າຕົງໆໂລດ ເຮົາບໍ່ໄດ້ອອກ. ໂອ້ ກະແຮງດີແລ້ວວ່າ ມີຜູ້ມາຈັດ ມີແຕ່ເຮົາມາເຕັ້ນມາແລ່ນໃຫ້ ພໍ່ນ້ອງໝາຍ. ຊື້ນີ້ໃຫ້ປະໄວ້ໃຫ້ລູກ. ເຈົ້າ ດີແລ້ວພໍ່ນ້ອງໝາຍ ຖ້າເປັນແບບນີ້ ເງິນເຮົາບໍ່ໄດ້ອອກ ເຂົ້າໝູ່ກໍຊື້ມາໃຫ້ ມີຜູ້ມາເຕັ້ນມາແລ່ນແຈກໃຫ້ເຈົ້າ ສາທຸ ຍໍມື ເຈົ້າບໍ່ຕ້ອງຄຽດຜູ້ນັ້ນຜູ້ນີ້ດອກ. ເຂົາບໍ່ບອກເຮົາ. ສິ່ງທີ່ເຈົ້າຄຽດນະ ຄຽດຍ້ອນວ່າໃນຖານະຕົວເອງເປັນຫົວໜ້າຄອບຄົວ ລະໝູ່ບໍ່ປຶກສາຊື່ໆເນາະ. ບໍ່ປຶກສານຳເຮົາ. ສາເຫດທີ່ຄຽດນະ ບໍ່ແມ່ນບໍ່ວ່າ ໜ້າທີ່ກໍຖາມເຂົາເດ້. ຮະ? ໜ້າທີ່ກໍຖາມເຂົາເດ້. ກໍ ບໍ່ແມ່ນບໍ່ ຄຽດວ່າຢາກໄດ້ເງິນມາໄປຊື້ເຫຼົ້າ? ໂອ້ຍ ບໍ່ແມ່ນເນາະ ເງິນຊື້ເຫຼົ້າກິນນັ້ນ ຄັນເຮົາຢາກຫັ້ນນະ ຊື້ເບຍມາເປັນລັງພຸ້ນ. ໂອ້ ເອົາ ສາທຸແຫຼະ ອັນນີ້ FC ແຕ່ລະຄົນ ຄັນເຮົາຢາກວະ. ອ້າວ ເຈົ້າກໍປ່ອຍວາງຊະ ປ່ອຍມັນແລ້ວໆໄປເດີ. ຄັນເວົ້າເລື່ອງກິນເນາະ ເພາະວ່າຄັນ ມີແຕ່ວ່າແນວນີ້ ຂ້ອຍຍັງເວົ້າຢູ່ ຟັງຂ້ອຍກ່ອນ ມີແຕ່ແນວນີ້ ເອີ ເນາະ ແລ້ວມັນທົ່ວ ສາທຸ ຍໍມື. ເອີ ອັນນີ້ກໍທັງພໍ່ແລະແມ່ເພິ່ນຢູ່ທາງສະຫະລັດອາເມລິກາ ພໍ່ແລະແມ່ໃຫ້ເພິ່ນລ່ຳລວຍໃນຕໍ່ໜ້າຕໍ່ໃນໄປ. ອັນນີ້ກໍເຮັດບຸນແຈກເຂົ້າ. ເວົ້າງ່າຍໆ ຖ້າໃຈ ຄັນຂ້ອຍນີ້ ພໍ່ນ້ອງໝາຍ ຂ້ອຍຊິປ່ອຍວາງ ແບບວ່າມີ ສົມມຸດມີເລື່ອງມີລາວ ສົມມຸດມີຜູ້ມາເຕັ້ນມາແລ່ນໃຫ້ເຮົານີ້ ໝູ່ອອກຄ່າໃຊ້ຈ່າຍເບິດນີ້ ແຮງດີ ພໍ່ນ້ອງໝາຍ. ເອີ ດີແລ້ວ ໃຜ ເຮົາບໍ່ໄດ້ຫາເງິນມາເຮັດ ແຮງສາທຸບຸນ ຂໍໃຫ້ເພິ່ນ ໃຫ້ເພິ່ນລ່ຳລວຍ ບຸນຄ້ຳນຳສູ່ເນາະ. ໃຫ້ເພິ່ນລ່ຳລວຍໃນຕໍ່ໜ້າຕໍ່ໃນໄປ. ເຈົ້າກໍຢ່າຮ້າຍຜູ້ນັ້ນຜູ້ນີ້ເດີ ພໍ່ນ້ອງໝາຍ. ບໍ່ໄດ້ຮ້າຍ ບໍ່ໄດ້ຮ້າຍ ແຕ່ວ່າເຮົາຄິດວ່າເພິ່ນບໍ່ບອກເຮົາຫັ້ນນາ. ເຈົ້າລະຄິດເພິ່ນບໍ່ບອກ. ເພິ່ນບໍ່ເວົ້າ ມີແຕ່ໜີ້ ລູກວ່າມັນໜີ້ ໜີ້ ໜີ້ ຫຍັງຄືຫຼາຍແທ້. ໂອ້ຍ ກໍຢ່າເພິ່ນ ເຮົາກໍ ຕົວເຕັງເຮົາກໍມີຢູ່ ລູກຊາຍເຮົາສອງຄົນ ເຮົາໄປບໍ່ໄດ້ ເຮົາກໍໃຫ້ສັ່ງໃຫ້ລູກເຮົາໄປ. ໂອ້ ລາວວ່າແບັດຕັດ ມີແຕ່ວ່າອັນນັ້ນ ແລ້ວກໍແລ້ວໄປ ປ່ອຍວາງດີແລ້ວ ພໍ່ນ້ອງໝາຍ. ເຮັດນຳພໍ່ແລ້ວກໍເຮົາກໍສາທຸ ສາທຸ ທັງພໍ່ແລະແມ່. ແລະໜີ້ສິນໃນສ່ວນຕົວເຈົ້ານີ້ມີຢູ່ບໍ່ຊະດຽວນີ້? ມີແລ້ວ ທີ່ຕ້ອງໃຊ້ຈ່າຍນະ. ໜີ້ບັກເທແລ້ວ. ໜີ້ບໍ່ເທ. ຍັງ 2,000 ກວ່າບາດ ເກືອບ 3,000 ລະ. ໜີ້ບໍ່ເທ. ໜີ້ບໍ່ເທແຫຼະ. ເຈົ້າໜີ້ຫຍັງຫັ້ນນະ? ເອົາ ຢືມເງິນໃຫ້ມັນໄປທຳງານຢູ່ໄທຕິ ຊ່ວງໜຶ່ງໄປເກັບໝາກຂາມກິນ. ໂອ້ ລົມ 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 ເປັນຫຍັງຈັ່ງລົມເນາະ ຍາມນີ້ກໍໄດ້. ເອີ ເກັບໝາກຂາມ. ເອົາລະ ນີ້ຢືມເງິນໄປ ໝໍເທໄປໄທພຸ້ນຫັ້ນ. ໝໍເທໄປໄທ 1,000 ຕໍ່ 200. ໜີ້ດອກພຸ້ນນະ. ດອກແລ້ວ. ຮັດເຈົ້າໃຫ້ໜັກນະ ແລ້ວເຈົ້າຢາກຮູ້ວ່າເງິນເຫຼືອເທົ່າໃດເທົ່າໃດ ຢາກເອົາເງິນມາໃຊ້ໜີ້ນີ້ ຟັງເວົ້ານີ້ເນາະ. ບໍ່ ມັນບໍ່ມີແລ້ວ ມັນໝົດແລ້ວກໍໝົດ ຄືໝົດ. ເ ເຮົາບໍ່ຫວັງເນາະ ຜົນປະໂຫຍດ ເຮົາກໍຢ້ານວ່າຫວັງຢາກໄດ້ເງິນມາໃຊ້ໜີ້ ຢ້ານມັນເປັນດອກ ມັນກໍບໍ່ມີດອກ ມີແຕ່ອັນນັ້ນ. ໂອ້ ກໍຢ່າເນາະ ແລ້ວເຈົ້າຊິເອົາໜີ້ໃນໃສບາດນີ້ ເອົາເງິນໃນໃສມາໃຊ້ໜີ້ນີ້? ຮະ? ເອົາເງິນໃນໃສມາໃຊ້ໜີ້ບາດນີ້? ຢູ່ຂາຍນາຂ້ອຍຫັ້ນແຫຼະ. ເວົ້າອັນໃດກໍໄດ້ ຈະເວົ້າອີ່ຫຼີບໍ່ດຽວນີ້? ເວົ້າອີ່ຫຼີໂລດແຫຼ້ວ. ເຈົ້າຊິຂາຍນາ? ຂາຍນາໄດ໋. ເວົ້າເປັນຕາຢ້ານແທ້ບາດນີ້. ຢ້ານຫຍັງ ຂາຍໂລດແຫຼ້ວ. ເຈົ້າຊິຂາຍນາມາໃຊ້ໜີ້ 2000 ອັນນັ້ນນະ? ເອີ. ເວົ້າອີ່ຫຼີນະ? ເວົ້າອີ່ຫຼີຫັ້ນແຫຼ້ວ. ເຈົ້າຊິຂາຍໃຫ້ໃຜລະ? ມີບ່ອນຂ້ອຍຂາຍ ມີຜູ້ຕິດກັນຫັ້ນແຫຼ້ວ. ເວົ້າອີ່ຫຼີບໍ່ດຽວນີ້? ຂ້ອຍຢ້ຳກ່ອນ. ບັດນີ້ເຂົາຊິເອົາລົດໃຫ້ຂ້ອຍຄັນໜຶ່ງ. ເຂົາຊິບໍ່ຈ່າຍເງິນ? ເຂົາຊິບໍ່ຈ່າຍເງິນ ເຂົາຈ່າຍເງິນນາ ຂ້ອຍຊິຂາຍຫົກໄຮ່. ຂາຍນາຫົກໄຮ່? ຫົກໄຮ່ ບັດນີ້ສາມໄຮ່ບວກກັນກັບລົດ ແລ້ວສາມໄຮ່ເຂົາຊິຈ່າຍເງິນ. ບັດນີ້ຂ້ອຍສາມໄຮ່ນັ້ນ ຂ້ອຍຊິເອົາເງິນໃສ່ຄັນນີ້ເທ. ມັນຈຳເປັນປານນັ້ນພຸ້ນບໍ່? ມັນຈຳເປັນໄດ໋ ຂ້ອຍມັນອອກຕະຫຼອດເດ້. ຢ້ານມັນຂຶ້ນດອກນະ. ວັນທີເທົ່າໃດແລ້ວວັນນີ້? ວັນນີ້ວັນທີ 2. ວັນທີ 2 ແລ້ວ ມັນກາຍແລ້ວ 2 ເດືອນແລ້ວ 2 ເດືອນແລ້ວ ຂ້ອຍ 2 ເດືອນກໍ 28 ເດືອນໜຶ່ງ 400. ເຈົ້າໄດ້ບອກລູກຢູ່ບໍ່ນີ້? ບອກ ຂ້ອຍບອກ ບອກອີ່ໝາຍ ຂ້ອຍກໍບອກແລ້ວ ບອກ ອັນນີ້ຂອງຂ້ອຍ ຂ້ອຍກໍສົມຊາດກັບເມຍຂ້ອຍ. ມັນຈຳເປັນປານນັ້ນພຸ້ນອີ່ຫຼີ? ຈຳເປັນ ຂ້ອຍມັນຊິອອກດອກຕະຫຼອດ ຄັນຂ້ອຍບໍ່ເຮັດອັນນີ້ ຂ້ອຍບໍ່ມີທາງແກ້ໄຂ. ໂອ້ ລູກເຕົ້າຊິເຮັດກິນໄດ້ໃສຕໍ່ໄປພາຍພາກໜ້າບາດ? ຂ້ອຍຂາຍບໍ່ໄດ້ເບິດ ນາຂ້ອຍຍັງມີຢູ່ ຂ້ອຍຂາຍຫົກໄຮ່ ຂ້ອຍຕັດອອກ. ຊິຂາຍນາແລ້ວຊິຂາຍມື້ໃດບາດ? ມື້ອື່ນ. ເວົ້າອັນໃດກໍໄດ້ ຂາຍໄວໆນີ້ນີ້ບໍ່? ມື້ອື່ນແລ້ວ. ເວົ້າລະດຽວນີ້ ດຽວນີ້ເນາະ. ມື້ນີ້ເຂົາບໍ່ໄປ ມື້ນີ້ ມື້ນີ້ເຂົາບໍ່ໄປ ມື້ນີ້ເຂົາໄປຫາງົວເຂົາ ງົວເຂົາບໍ່ເຫັນສີ່ຫ້າມື້ລະ. ຊິຂາຍມື້ອື່ນ. ເອີ. ແຕ່ຂ້ອຍລະຊ່າງເປັນເນາະ ຂ້ອຍຮູ້ແລ້ວບາດນີ້. ເງິນດອກຂ້ອຍມັນອອກຕະຫຼອດ. ສາເຫດທີ່ເຈົ້າຢາກຮູ້ເງິນ ເຈົ້າຢາກໄດ້ເງິນມາໃຊ້ໜີ້ ຂ້ອຍຮູ້ແລ້ວບາດ. ຮູ້ແລ້ວບໍ່? ເຈົ້າບໍ່ຕົວະຂ້ອຍກໍໄດ້. ເອີ ບໍ່ຕົວະກໍ ເງິນທີ່ເຫຼືອບໍ່ພໍຈັ່ງໃດ ເຈົ້າກໍຢາກໄດ້ມາໃຊ້ໜີ້ ຕອນທີ່ມັນແລ່ນດອກນີ້ເນາະ ຕ້ອງເວົ້ານີ້ ເວົ້າແຈ້ງໆຊະ ເຈົ້າກໍບໍ່ມີໃນໃສເນາະ ຊິໄປທຳງານຄາໝໍນີ້ ຄາບັກນີ້. ອັນນີ້ກໍຂໍໂທດນະ ທີ່ເຂົາດ່າກໍດ່າ ດ່າ ດ່າໂລດ ດ່າພໍ່ນ້ອງໝາຍ ດ່າໂລດ. ໂອ້ ເຈົ້າມີແຕ່ວ່າ ຄັນເຈົ້າວ່າຂ້ອຍໃຫ້ເອົາລູກເອົາເມຍ ຂ້ອຍບໍ່ເອົາ ຂ້ອຍບໍ່ເອົາແຫຼະ. ບໍ່ພ້າວໃຈຮ້ອນພໍ ມີແຕ່ວ່າໄປປຶກສາກັບນ້ອງໝາຍກ່ອນ ເທື່ອວ່ານ້ອງໝາຍຮັບຮູ້ເລື່ອງເງິນ ເທື່ອວ່າມັນເຫຼືອເທົ່າໃດເທົ່າໃດ ຈຶ່ງຂໍນຳນ້ອງໝາຍມາໃຊ້ໜີ້ດີກວ່າ. ໂອ້ຍ ມັນຮູ້ຢູ່ແລ້ວ ມັນຮູ້ ນີ້ມັນກໍນົມ ຫານົມ ຊື້ນົມໃຫ້ລູກກິນຍັງບໍ່ມີເລີຍ. ໃນເມື່ອນານະ ສິ່ງທີ່ມັນມີໄວ້ແລ້ວ ຂ້ອຍນະບໍ່ພ້ອມ. ຊື້ນົມໃຫ້ລູກກິນຍັງບໍ່ມີແລ້ວ. ຢ່າເວົ້າ ຂ້ອຍກ່ອນ ຂ້ອຍນະບໍ່ພ້ອມປານໃດ ມັນມີແລ້ວ ນານະມັນຊື້ຄືນບໍ່ໄດ້ ຂາຍໄປແລ້ວ. ເອີ ລູກເຈົ້າກໍໝໍເທກໍໃຫຍ່ແລ້ວ ໝໍນ້ຳກໍໃຫຍ່ແລ້ວ ໝໍຫີນອີກ ແລ້ວກໍນ້ອງໝາຍອີກ ສີ່ທ່ານ ຕ້ອງການທີ່ເພິ່ງພາ. ນີ້ກໍເງິນກໍບໍ່ມີ ຢາກຊື້ນົມໃຫ້ລູກກໍຍັງບໍ່ມີ ນົມສອງສາມປ໋ອງ. ນ້ອງໝາຍນະ. ເອີ ອ້າວ ມັນເສຍງານທີ່ໃຊ້ເງິນມັນກໍດີ. ງານກັບຜູ້ໃຫຍ່ເພິ່ນຈັດໃຫ້. ຂ້ອຍດຽວ ເອີ ຂ້ອຍດຽວເຫັນແລ້ວ ຂ້ອຍເບິ່ງລູກ ເງິນສ່ວນທີ່ອັນໂມທານ ສ່ວນທີ່ມັນເຫຼືອມັນກໍຍັງຢູ່ລະຫວາ. ໂອ້ຍ ນ້ອງໝາຍເພິ່ນກໍຮູ້ຢູ່ດອກ. ຮູ້ ມັນກໍມັນຊິໄດ້ວິຊາ. ເຈົ້າຕ້ອງໄປຖາມລູກກ່ອນຊິຂາຍ. ຂ້ອຍຮູ້ຈົນໝົດ ຂ້ອຍຮູ້ໝົດລະ ຕັ້ງແຕ່ກົກສຸດປາຍ. ຢ່າຄິດວ່າຂ້ອຍບໍ່ຈັກ. ຂ້ອຍນະບໍ່ພ້ອມ. ມີແຕ່ເຂົາສາຊອບດຽວ ເທົ່ານັ້ນແຫຼະ ຂາຍນາມາໃຊ້ໜີ້ເງິນ 2000 ບາດ ແລ້ວຊິຊື້ລົດມາຂີ່ພ້ອມນະ. ໂຢ ຂ້ອຍຊື້ດີໄດ໋. ຢາກໄດ້ມາເຮັດຫຍັງ ລົດກະຄັກກະດໍແທ້. ໂຢ ຂ້ອຍເອົາມາ ຂ້ອຍກໍໄປເລ່ນຂາຍຜ້າຂ້ອຍຫັ້ນແຫຼ້ວ ຫາຂາຍຜ້າຂາຍມີດ ຂ້ອຍພໍໄດ້ລ້ຽງລູກຂ້ອຍຫັ້ນແຫຼ້ວ. ໂອ້ ເຫັນບໍ່ ຂ້ອຍຍ່າງເຈັບໝົດນີ້. ເຈົ້າຄິດເຫັນອະນາຄົດລູກ. ຂ້ອຍເຂົ້ານ້ຳຊ້ຳປາບໍ່ມີໃຜຊື້ໃຫ້ຂ້ອຍກິນ ຂ້ອຍບໍ່ຊື້ໃຫ້ລູກກິນ. ບາງເທື່ອບັດລູກມາກິນນຳຂ້ອຍ. ໂອ້ ເອີ ເຂົ້າກິນບໍ່ມີໃຜຊື້ໃຫ້ຂ້ອຍ ຂ້ອຍນັ້ນເປັນຜູ້ຊື້ ລ້ຽງລູກມາຈົນໃຫຍ່ກະ ຂ້ອຍ ບໍ່ມີຂ້ອຍກໍຊື້. ໜັກໃຈນຳ. ຂ້ອຍໄປໃສມາໃສບໍ່ໄດ້ ມັນລົດຖີບອັນນີ້. ດຽວນີ້ຂ້ອຍຊິຖາມ ຫົກໄຮ່ນີ້ກວ້າງປະມານໃດ? ຮະ? ຫົກໄຮ່ນີ້ກວ້າງບໍ່? ຢູ່ ຫຼາຍເຕີບພຸ້ນແຫຼ້ວ. ໄຮ່ໜຶ່ງ. ໄປເບິ່ງ ນາເຈົ້າລວມທັງເບິດມີຈັກໄຮ່ຊະ? ໂອ້ ນາຂ້ອຍເຮັກຕາປາຍ. ເຮັກຕາປາຍໜຶ່ງ. ເອີ ໂອ້ຍ ໄປຂາຍຫົກໄຮ່ແລ້ວມັນກໍໄດ້ເຫຼືອໜ້ອຍແລ້ວບາດນີ້. ໄປເບິ່ງ. ໂອ້ຍ ພໍ່ນ້ອງໝາຍ ມີແຕ່ວ່າຂ້ອຍຢາກ ຢ່າຟ້າວເອົາອາລົມມາເວົ້າກັນ ພໍ່ນ້ອງໝາຍ ມີແຕ່ຄ່ອຍຄຸຍກັນກ່ອນ ໄປຄຸຍກັບລູກກ່ອນ ເພື່ອລູກພໍມີ. ໂອ້ຍ ມັນບໍ່ມີ ມັນບໍ່ມີ ເງິນຊື້ນົມໃຫ້ລູກມັນກິນມັນຍັງບໍ່ມີລະ ມັນຊື້ນົມໃຫ້ລູກມັນກິນຍັງບໍ່ມີ. ແຕ່ລາວເງິນອັນທີ່ຄົນມາໂມບຸນນະ ມັນກໍໄດ້. ເອີຍ ມັນບໍ່ມີ ມັນໝົດລະ. ໂມຫຼາຍໄດ໋. ຫຼາຍກໍມັນບໍ່ມີ. ເບົາລິກໍ 50 ຂ້ອຍກໍ 50. ເອີ ມັນບໍ່ມີ. ເບົາຈິດກໍແສນໜຶ່ງ ສາມຄົນໜຶ່ງກໍ 200,000 ລະ ສາມຄົນໜຶ່ງມາມື້ນະ. ເອີ 300,000. ບ່າວຈ້ອຍອີກ 50 ຫັ້ນ 3-4 ແສນລະ ສາມຄົນ ສີ່ຄົນມື້ນະ. ແຕ່ຂ້ອຍກໍຍັງ ມັນກໍເຫຼືອລະວ່າ ເງິນຄົນເພິ່ນບັກຫຼາຍໆໜຶ່ງ. ຄົນເປັນບ້ານເປັນເມືອງ ຢ່າຂ້ອຍນັ້ນ ຄັນຂ້ອຍກໍບໍ່ຢາກຂາຍເດ້ເນາະ. ເຮົາກໍຕ້ອງໄປປຶກສານ້ອງໝາຍກ່ອນ ຢ່າເຮັດວູ່ວາມ ພໍ່ນ້ອງໝາຍ. ວູ່ວາມຊະ ຂ້ອຍກໍ ລູກກ່ອນ. ຖາມລູກກ່ອນເນາະ. ແລ້ວຂ້ອຍເວົ້າຄຳດຽວເທົ່ານັ້ນໄດ໋ ເວົ້າຄຳດຽວແລ້ວຕັດສິນໃຈໂລດໄດ໋. ຂ້ອຍ ຂອງຂ້ອຍ ຂອງຂ້ອຍສົມສ້າງກັບເມຍຂ້ອຍສອງຄົນ. ກໍແມ່ນຢູ່. ຂອງພຸ້ນເຂົາຕ່າງຫາກ. ລູກເຕົ້າເຈົ້າກໍຕາດຳໆ. ມັນບໍ່ໃຫ້ຂ້ອຍ ມັນກໍບໍ່ມີຮອດເງິນນະ ເຫັນບໍ່ ລູກກໍ ໜີ້ເຂົາແລ່ນຂຶ້ນດອກ 2,000 ບໍ່ທັນໄປຜ່ອນດອກຈັກເທື່ອບໍ່? ຍັງແລ້ວ. ເປີເຊັນເທົ່າໃດນີ້ນະ? ເອົ້າ 1,000 ຕໍ່ 200. 1,000 ຕໍ່ 200. ຢືມຈັກພັນ? 2,000. 2 ເດືອນລະ. 2 ເດືອນ 2,400 ຫາກໍໄດ້ 2,400 ເນາະ. 2,000 ບໍ່ແມ່ນ 2,800 ແລ້ວ ມັນ 2 ເດືອນ. 800 ແລ້ວດອກ. 800 ແລ້ວເດືອນ. ເອີ ໄລ່ເບິ່ງ 1,000 ຕໍ່ 200. 800 ແລ້ວ 2 ເດືອນ. 2 ເດືອນ ຄືເກືອບ 3,000 ແລ້ວເງິນນະ ຕິດໜີ້ເຮົານະ. ເກືອບສາມລະ ເກືອບສາມແລ້ວ ມັນ 800 ແລ້ວ. ນັ້ນແຫຼະ ເຂົາອຸບນຳບັກເທເດ້. ໄປໃສຊະດຽວນີ້? ບັກເທລະ. ຈັກເພິ່ນໄປຫາເວົ້າລິດ. ມີແຕ່ທາງທີ່ດີໃຫ້ໄປອັນນັ້ນກ່ອນເນາະ. ຄຸຍກັນກັບລູກກ່ອນ ຄຸຍກັບລູກກ່ອນ ເບິດທຸກຄົນ ກ່ອນ. ຄຸຍຍາກຄຸຍຊ້າ ເຮົາບໍ່ຢາກຄຸຍ ຕັດສິນໃຈ. ບໍ່ໄດ້ຄຸຍເດ້ເຮົາ. ໂຢ ຢ່າຊ່າງເວົ້າແນວນັ້ນກວ່າ. ເຮົາບອກແລ້ວ ເຮົາບອກແລ້ວ ບອກຄຳດຽວພໍເດ້. ບໍ່ມີ ບໍ່ມີເມຍກໍຄຸຍນຳລູກ. ໃຈໂຫດອີ່ຫຼີ ເຈົ້າແບບນີ້ແຫຼະ ສາເຫດທີ່ເຂົາບໍ່ປຶກສານະ ເຈົ້າໃຈຮ້ອນໂພດ. ໃຈເຮົາບໍ່ຄືໝູ່ ໃຈຮ້ອນໂພດ ໃຈຮ້ອນໂພດ. ນັ້ນນີ້ແຫຼະ. ມີແຕ່ວ່າ ຄືຂ້ອຍເວົ້າແລ້ວ ພໍ່ນ້ອງໝາຍ ໃຈເຢັນໆ ຄ່ອຍເອົາອາລົມ ຂ້ອຍເຮັດງານ ເອົາເຫດຜົນມາແທນອາລົມ. ເວົ້າຫຍັງກໍເວົ້າຕອນດີ ຕອນໃຈ ກັນຮ້າຍແດ່ ຊຸນາຍ ກັນເວົ້າວ່າໂປະບໍ່ໄດ້. ເທື່ອມີທາງອອກກວ່າຂາຍນາກໍມີເນາະ. ໃຊ່ນີ້ ໃຜຊິໄປໃຫ້ເຮົາ? ບໍ່ມີໃຜໃຫ້ດອກ. ເຈົ້າຄິດເຫັນແຕ່ນານະບໍ່ ດຽວນີ້? ໂຢ ຄິດເຫັນແນວດຽວ ຄັນເພິ່ນ ແນວອື່ນໄດ້ບໍ່ມີບໍ່ແຖວນີ້? ໃຜມີ? ຂາຍໂອ່ງນີ້ ເພິ່ນຊື້ເທົ່າໃດນີ້? ໂອ່ງນະ ບໍ່ຂາຍເດ້ ເຂົາວ່າໃຊ້ນ້ຳ. ປວດຫົວເລີຍບາດນີ້ ນ້ອງເອີຍ ໃນເມື່ອຄຸຍກັບພໍ່ນ້ອງໝາຍ. ຂາຍໂອ່ງໄປໃຊ້ນ້ຳ ນາເຮັດເອົາໄວ້ກິນ. ໃຈບໍ່ຄືໝູ່ໄດ໋. ໜັກໃຈແລ້ວບາດນີ້ເປັນແບບນີ້ ຕາຍ. ໂອ້ ຂ້ອຍກໍບໍ່ໄດ້ສ້າງມາແວ່ລົມແຕ່ເຫິງ ຂ້ອຍໄດ້ເຫັນໃນຄລິບ ໃນຫຼາຍຄລິບ ກໍຂ້ອຍຊິເຂົ້າມານະ ຄລິບເຂົາເຈົ້າເອົາລົງຢູທູບຫັ້ນແຫຼະ ລົງໄປວ່າພໍ່ນ້ອງໝາຍບໍ່ມາເບິ່ງແຍງໃນງານ ເປັນເມົາຊັ້ນຈັ່ງຊີ້ ກໍເລີຍເຂົ້າມາເບິ່ງ. ມັນຄຽດ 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 ທາງຜູ້ໃຫຍ່ເຮົາກໍສາທຸສາທານະ ຄັນເພິ່ນຊິຕິຊິຮີ້ ເຮົາກໍສາທຸສາທານແຫຼະ. ມີແຕ່ຢາກໃຫ້ຟັງນ້ອງຜູ້ນີ້ຈັກເລັກຈັກໜ້ອຍເດີພໍ່ເດີ ລູກຜູ້ນີ້ກໍໄດ້ ອາດຈະໃຫ້ຟັງລູກຜູ້ນີ້ຈັກເລັກຈັກໜ້ອຍ ຢ່າຟ້າວໃຈຮ້ອນ ຢ່າຟ້າວຂາຍນາ ມີຫຍັງກໍຄຸຍກັນກັບອັນລູກກັບເຕົ້າກ່ອນ ຕັດສິນໃຈ. ເຮົາເອົາໄວ້ແລ້ວ ບ່າວບອດເອີຍ. ຕັດສິນໃຈນະ ມັນ ໃຜໄປຊ່ວຍ ເອົາຄືນບໍ່ໄດ້ ຄັນຕັດໄປແລ້ວນະ ສິນໃຈນະ. ເອີ ເອົາຄືນບໍ່ໄດ້ ຄັນ ຕ້ອງໄຕ່ຕອງວ່າມັນສົມມາພາຄວນບໍ່ ຈັ່ງຊັ້ນຈັ່ງຊີ້ໄດ໋ ຄັນແບບວ່າ ອັນນີ້ ດ່ວນສະຫຼຸບຕັດສິນໃຈໂລດນີ້. ເຮົາຊິເວົ້າແບບນີ້ ເອົ້າ ອັນນີ້ນາໂຕນີ້ມັນເປັນນາຂອງສົມສ້າງກັບເມຍເຮົາ. ນັ້ນແຫຼ້ວ ແຮງບໍ່ຢາກໃຫ້ຂາຍ ແພງໄວ້ໃຫ້ລູກ. ເຮົາຊິຂາຍຫົກໄຮ່ ສາມໄຮ່ ເຮົາຊິປ່ຽນລົດຈັກນຳເຂົາ ພໍໄດ້ຂີ່ໄປຂາຍພ້າ ຂາຍພ້າ ລົດຈັກຍີ່ຫໍ້ໃດ ລົດຈັກນະ ແມ່ນລຸ້ນເກົ່າສຸດບໍ່? ຈັກແລ້ວ ພໍໄດ້ຂີ່ກໍຕໍ່ໆເຕະເອົາກໍໄປເດ້ເຮົາ ພໍໄດ້ຂີ່ໄປຂາຍພ້າ ເຮົາຍ່າງ ເຈົ້າ ເຮົາບໍ່ມີລົດ ຕີພ້າມາກໍອະຍະຢູ່ ມັນບໍ່ໄດ້ຂາຍ. ເອີະຫຍັງຂາຍນາໂລດ ຂາຍນາໂລດ ບັດແລ້ວມັນເບິດແລ້ວ ບໍ່ໄດ້ມີຫວັງເຮັດກິນ. ເອີ ໝົດເຮົາກໍຈົ່ງໄວ້ຢູ່ ແມ່ນເຮົາຊິຂາຍໝົດ. ເທື່ອຈຳເປັນອີກບັດໜ້າເດ້ ຖ້າຊິບໍ່ ຈຳເປັນບັດໜ້າເຮົາກໍບໍ່ເຮັດ ເຮົາເຮັດຄັ້ງນີ້ເຮົາພໍໂລດ. ເຮົາກໍຄິດສົງສານລູກເຮົາຢູ່ ຄັນລູກເຮົາຂຶ້ນ ຄັນມັນຢາກໄດ້ຜົວໄດ້ຫຍັງກໍ ໃຫ້ມັນເອົາຜູ້ຈົບຜູ້ງາມ. ອັນເຮັດໄປທົ່ວທີບທົ່ວແດນເຮົາບໍ່ມັກໄດ໋. ໜຶ່ງມາກິນຢາບ້າບໍ ແນວນັ້ນແນວນີ້ ຜົວກໍໄດ້. ເຮົາມັກຄົນດີໄດ໋ ບໍ່ແມ່ນມັກຄົນຊົ່ວໄດ໋. ເຮົາແຕ່ເກີດມາບໍ່ເຄີຍສູບຈັກເທື່ອຢາບ້າເດ້. ຊ່າງເວົ້າແທ້. ຄັນເຫຼົ້າເຮົາກິນ ຂ້ອຍເບິດເປັນກອບພຸ້ນແຫຼະ ເຈົ້າໄດ໋. ເຮົາບໍ່ໄດ້ເຄີຍເຮັດຈັກເທື່ອ ຂ້ອຍຈະເວົ້າແລ້ວກໍຢ່າ. ເວົ້າຫຍອກ ເວົ້າອີ່ຫຼີໄດ໋ເຮົາ ເວົ້າຄວາມຈິງ. ຂ້ອຍກໍເຄີຍລອງຢູ່ຄັ້ງໜຶ່ງ ແຕ່ຄາວແຕ່ກີ້ບໍ່ທັນມີເມຍ. ລອງຮູ້ແລ້ວຂ້ອຍກໍຢ່າເລີຍ. ເຮົາກໍຄົນແຂງກະໂມດ ເຮົາບໍ່ເຄີຍເຮັດ. ຮືຮາໃນຖານະຄົນອັນເດັກນ້ອຍເນາະ ແຕ່ກີ້ຄົນວູ່ວາມ ຄົນຢາກຮູ້ຢາກລອງຫັ້ນນະ ລອງແລ້ວກໍຮູ້ແລ້ວກໍຢ່າເລີຍ. ເຮົາບໍ່ເຄີຍເຮັດເນາະ ເວົ້າຄວາມຈິງໂລດລະ ເຮົາບໍ່ເຄີຍສູບຢາບອກຢາບ້າ ບໍ່ເຄີຍ. ຄັນເຫຼົ້າລະກິນ ກິນ ຍອມຮັບສາລະພາບ ກິນ ກິນເມົາ. ຊ່າງເປັນແທ້. ເຮົາກໍບໍ່ໄດ້ ຈະລົມແຮງ. ກິນນຳໝູ່ນຳຄູ່. ຄັນຂ້ອຍບໍ່ເຂົ້າມາກໍຊິບໍ່ຮູ້ເນາະວ່າເຈົ້າຢາກຂາຍນານີ້. ໂຍ ເຈົ້າບໍ່ຈັກຊະ ມື້ອື່ນແຫຼະເຂົາຊິໄປເບິ່ງ ຫຼືວ່າເຈົ້າຊິຊື້ບໍ່? ຊື້ນັ້ນໃດ ຂ້ອຍກໍບໍ່ມີເງິນຄືກັນ. ບໍ່ ຂ້ອຍບໍ່ຢາກຂາຍປານໃດ. ມື້ນີ້ພາ ຂ້ອຍລູກ ເປັນໜີ້ເຂົາ. ຮະ? ຖາມປັດຈຸບັນນີ້ກ່ອນ ມື້ນີ້ພາລູກກິນເຂົ້າຫຍັງມື້ນີ້? ຍັງບໍ່ໄດ້ກິນເຂົ້າຊ້ຳນະ. ບັກນັ້ນມັນໄປກິນເຮືອນອີ່ໝາຍພຸ້ນ ກິນເຮືອນເອື້ອຍພຸ້ນ ມັນກິນຢູ່ພຸ້ນນະ. ເຮົາຫາກເອົາມານະ ກິນນຳເອື້ອຍມັນ ເອື້ອຍມັນຈັກເຮັດຫຍັງໃຫ້ກິນ ຕົ້ມໄຂ່ ຕົ້ມພິຊາ ຕົ້ມໝີ່ບໍ? ເຈົ້າກໍຕິດພໍ່ຜູ້ນີ້ເນາະ ໄປໃສໄປນຳ ສົ່ງກໍຂາດ ຕົນແຕ່ຄົນນ້ອຍນີ້ແຫຼະ ຂ້ອຍຜູ້ມັນບໍ່ຮູ້ອີ່ໂນ່. ຄັນໄປໃສຢາກໄປນຳ ຄັນວ່າເຮົາເວົ້າວ່າ ກູຊິເອົາເມຍໄດ້ຫວາ ຄັນຈະອອກເຮົາກໍຊິເອົາ ຄັນບໍ່ຊັ້ນເຮົາອອກເຂົ້າກັນເມຍ. ມັນເວົ້າໄດ໋ ເຂົ້າກັນ ເພິ່ນເວົ້າໄດ໋. ຄັນເຈົ້າເອົາເຮົາກໍເອົາ ມັນເວົ້າ. ຄັນເຈົ້າເອົາເມຍ ເຮົາເອົາແມ່ ກໍຖືກແລ້ວ. ບໍ່ ມັນເວົ້າວ່າ ຄັນເຈົ້າເອົາເມຍເຮົາກໍເອົາ. ແລ້ວຕົວເອງລະເວົ້າຫຍອກກັນ ເອົາເຂົ້າກັນນີ້ແຕ່ເອົາ. ພໍ່ ຂ້ອຍຊິຄ່ອຍເວົ້ານຳເຈົ້າ ເຈົ້າຊິເຊື່ອກໍເຊື່ອ ບໍ່ເຊື່ອກໍແລ້ວແຕ່ເຈົ້າ. ເວົ້າຫຍອກ. ແນວໃດກໍ ນັ້ນແຫຼະ ລູກ ລົມກັບລູກກ່ອນເດີ ພໍ່ນ້ອງໝາຍເດີ. ເວົ້າເຮັດການເຮັດງານກໍໄດ້ ມັນບໍ່ເປັນໄດ້ ໃຈຮ້ອນຕັດສິນໃຈຜູ້ດຽວກໍໄດ້. ແມ່ນຢູ່ດອກ ນາກໍນາເຈົ້າ ສົມສ້າງກໍເມຍເຈົ້າ ເທື່ອລູກມີທາງອອກໃຫ້ກໍມີ ຄົນໃນຄອບຄົວເຮົາ. ທາງອອກມັນບໍ່ໄດ້ດອກ. ພໍ່ ທາງອອກມັນບໍ່ມີດອກ. ຄົນໃນຄອບຄົວເຮົາມີຫຍັງ ມໍລະສຸມເຂົ້າມາ ເຮົາຕ້ອງປຶກສາກັນໄດ໋. ມັນທາງອອກມັນບໍ່ມີ. ຕັດສິນໃຈຜູ້ດຽວບໍ່ໄດ້ ເພາະວ່າໃຜກໍໃຫຍ່ ເວລານ້ອງນ້ຳກໍໃຫຍ່ ນ້ອງເທກໍໃຫຍ່ ນ້ອງໝາຍກໍໃຫຍ່. ທາງອອກມັນບໍ່ມີດອກ ຄັນບໍ່ພໍ່ເປັນຜູ້ຈັດການ ມັນຈັດການບໍ່ໄດ້ດອກ ຄັນພໍ່ບໍ່ເປັນຜູ້ເວົ້ານີ້. ຄືບໍ່ທຳງານ ໄປທຳງານໄດ້ເງິນ ໂຮມເງິນມາກໍໄປໃຊ້ ໃຄກວ່າຂາຍນາເດ້ເນາະ. ຂາຍ ເຮົາກໍຂາຍ ເຮົາຂາຍບໍ່ໄດ້ໝົດ. ທັງດື້ແຮງເວົ້າ ບໍ່ຟັງກັນຈັກດີ້ເນາະ. ບໍ່ຟັງໄດ໋. ວ່າຄັນມັນບໍ່ໝົດກັບລູກສາວ ຂ້ອຍຍອມແລ້ວຊະ. ຄັນມາບອກເຂົາບໍ່ນ້ອຍໃຈໄດ໋. ຄັນເຮົາກໍບໍ່ຂາຍລະມື້ນັ້ນ. ຮ້າຍໃຜ? ຮ້າຍນ້ອງໝາຍນີ້. ຮ້າຍເລື່ອງໃດນະ? ມື້ເຂົາເຮັດບຸນມື້ນັ້ນເດ້ ມັນຮ້າຍພໍ່ ເວົ້າກະແຈກກະແຈກ ຮ້າຍພໍ່ ເພາະນັ້ນນີ້ ວ່າພໍ່ເມົາເຫຼົ້າເມົາສັງ ພໍ່ກໍເຮັດຫັ້ນເຮັດນີ້ຢູ່ ເຮັດນຳໝູ່ ພໍ່ຮ້າຍ ກູເປັນພໍ່ໄດ້ຫວາ. ເບິ່ງຄັກໄດ້ຫວາ ພໍ່ເບິ່ງໄດ້ນີ້ ເປັນຜູ້ອື່ນໄດ້ຫວາ ເວົ້າໃສ່ລູກແບບນັ້ນ. ຂ້ອຍຊິຖາມເຈົ້າອີກຄັ້ງໜຶ່ງ ແບບເອົາຈາກໃຈ ແລະ ເຫດຜົນຂອງເຈົ້າ ເຈົ້ານີ້ມີຄວາມຈຳເປັນແຮງອີ່ຫຼີອີ່ຫຼໍບໍ່ດຽວນີ້ນະ? ແຮງອີ່ຫຼີອີ່ຫຼໍຫັ້ນແຫຼ້ວ. ຖ້າບໍ່ຂາຍນີ້ ເວົ້າຂໍອະນຸຍາດນຳ ຊິລົ້ມຫາຍຕາຍຈາກພຸ້ນບໍ່? ບໍ່ຕາຍດອກ ມັນບໍ່ທັນຮອດມື້ມັນ. ໃນໃຈກໍບໍ່ຢາກໃຫ້ຕາຍເນາະ ອ້າຍເນາະ. ແມ່ນແຫຼະ. ຈະຕາຍມັນກໍບໍ່ຕາຍ ບ່າວບອດເອີຍ. ມັນບໍ່ຮອດມື້ມັນ. ກ່ອນຈະຂາຍກໍປຶກສາກັນກັບລູກ. ໂອ້ຍ ເຮົາປຶກລະ ເຮົາບອກລະ. ພໍ້ກັນໃໝ່. ຈັ່ງໃດວ່າຊິມີຕ່າງຫາກມາ ຄັນມີຕ່າງຫາກມາ ເຮົາຊິງົດ ເຮົາຢາກໃຊ້ຄະດີບັກເທເດ້. ຖ້າມີເງິນໃຊ້ໜີ້ແລ້ວບໍ່ຂາຍບໍ່? ບໍ່ຂາຍ. ນັ້ນແຫຼະ ໄປຖາມ ໃຊ້ຄະດີບັກເທ ບັກເທ ສັງໝູ່ເກັບ ໄປເກັບບັກຂາມ ໃຫ້ພໍ່ຢືມເງິນ ເພາະວ່າໝູ່ໄດ້ມາເທື່ອ 7-8-9 ພັນບາດ ເພິ່ນບໍ່ມີເງິນ ນ້ອງປາມາຊິມາເຮົາບໍ່ໄດ້ ມາຂາຍນາໃຊ້ໜີ້. ເອີ ພໍແລ້ວ ເປັນຜູ້ຊາຍຂອງແທ້ ພໍ່ກູໄປເອົາ ໄປເອົາກັບມັນນັ້ນແຫຼະ ບໍ່ຟັງໃຜດອກ. ໄປກັບມັນແຫຼະ ທ່ຽວກະຈັງກະຈໍ ຢາກໄດ້ເງິນນະ ວັນນັ້ນກໍໄດ້ເງິນມາ ມັນໄປຊື້ແນວອື່ນພຸ້ນ ໄປເກັບມາຂາຍນຳເຂົາ ໝູ່ໄດ້ 10 ໂລ 20 ໂລ ມັນໄດ້ດອກ 2 ໂລ ນັ້ນແຫຼະ ລູກ ມັນກໍບໍ່ ມັນກໍໝົດເນາະ ໝາກໄມ້ ໝົດແລ້ວກໍບໍ່ມີເລີຍແນວເຮັດ ມາແຕ່ບັດ ໜັກໃຈແລ້ວ ຂ້ອຍກໍໄດ້ເປັນແບບນີ້. ອັນນີ້ພໍ່ຄືກັນນະ ພໍ່ກໍຢາກໄປຢູ່ ພໍ່ກໍໄດ້ ຫາກຄິດໃສ່ບັກອັນນີ້ ຢ້ານອີ່ໝາຍມັນເບິ່ງບໍ່ກຸ້ມ ຂະໜາດຫຼານກໍຍັງເປັນຫ່ວງຫຼານຢູ່ ບັກອັນນັ້ນ ບັກນິວຫັ້ນ ຫຼານກໍໄດ້ ຢ້ານມັນເບິ່ງບໍ່ກຸ້ມ ຢ້ານລູກສາວເບິ່ງບໍ່ກຸ້ມ ເຮົາເປັນພໍ່ ເຮົາເບິ່ງຮູ້ຈັກໝົດ ລູກເຮົາ ເຮົາເປັນຜູ້ລ້ຽງ ບາງເທື່ອຈັກເຂົ້າ ຈັກໄດ້ກິນ ຈັກບໍ່ໄດ້ກິນ. ບາດນີ້ໜັກໜາ ເອີ ເປັນໄດ ໄດເປົ່າອັນຖ່ານໄຟ ຂ້ອຍຊື້ມາໃຫ້ໃຊ້ດີຢູ່ບໍ່? ເອີ ໃຊ້ຢູ່ ໃຊ້ໄດ້ຢູ່ເນາະ ໃຊ້ຢູ່ ບໍ່ໄດ້ຕາຍບໍ່? ບໍ່ໄດ້ຕາຍດອກ. ໂອ້ ຫວັງຊິຂາຍນາມາຊື້ລົດໄປຂາຍຜ້າ ໂອ້ ເອົາເງິນມາລ້ຽງລູກລ້ຽງເຕົ້າ ລ້ຽງລູກເຮົາແຫຼະ ໃຜຊິ ເຮົາຍ່າງຕາຍຫ່າໄດ໋ ຍ່າງໄປຂາຍອັນໃດ ຍ່າງໄປຂາຍຜ້າ ໂຍ ເຮົາຂາຍເລີຍນະ ລູກເຮົາໃຜຊິເບິ່ງ ເຮົາໄດ້ລົດໄດ້ຫຍັງພໍໄດ້ຂາຍ ເຮັດຕະເຕາະຕະແຕະ ດວງໜຶ່ງສອງດວງກໍໄປຂາຍ ພໍໄດ້ຊື້ເຂົ້າ ຊື້ຂອງຢູ່ຂອງກິນມາໃຫ້ລູກກິນ ອັນນີ້ຢູ່ຊື່ໆ ໂອ້ຍ ພາເອົາມາອັນໃຫຍ່ ບໍ່ໄດ້ຂາຍ ຕີມາກໍບໍ່ໄດ້ຂາຍ. ເອົາຊ່າງມາໄດ້ ເອົາຊ່າງ ມາ ຂ້ອຍກໍຢາກຊ່ອຍຢູ່ ພໍ່ນ້ອງໝາຍ ມັນທຳບໍ່ຈັກ ເງິນຄຳກໍບໍ່ມີ ໄດ້ແຕ່ແນະນຳ ເວົ້າຄວາມຈິງແລ້ວ ເວົ້າຄວາມຈິງແລ້ວ ເວົ້າ ມັນເອົາຄວາມຈິງ ເວົ້າຫຼິ້ນ ເວົ້າອີ່ຫຼີໂລດແລ້ວ ລົດຖີບເຂົາຊິໄປປັດ ມັນກໍເຈັບເລີຍ ພີ່ເຄ ມັນກໍດີແລ້ວ ເອີ. ຍິນນະເກ ບໍ່ມີດຳນາໂຕບາດນີ້ ເວົ້າໂຕຊິຂາຍແລ້ວ. ຂາຍມັນ ພໍ່ຊິຂາຍຈົນໝົດ ເສຍບັກນີ້ແຫຼະມາຢູ່ ໃຫ້ມັນເອົາເມຍ ຢູ່ລ້ຽງພໍ່ໄດ໋. ເອີ ໂຕ ເອົ້າ ພໍ່ນ້ອງໝາຍ ຈັ່ງໃດກໍຢ່າຟ້າວ ໃຈເຢັນໆເດີ ຂ້ອຍຊິໄດ້ກັບກ່ອນ ມັນແບັດເບິດໂທລະສັບກໍໄດ້ເດີ. ຮະ ຊິຂາຍອີ່ຫຼີເນາະບາດນີ້ ຂ້ອຍກໍສຸດແຕ່ຫ້າມແລ້ວ ຫ້າມບໍ່ໄດ້ແລ້ວ ກໍຈຳເປັນແລ້ວ ແນວໃດກໍໃຫ້ໄປລົມນ້ອງໝາຍກ່ອນ. ເອົາ ພີ່ນ້ອງ ຄລິບນີ້ກໍໄດ້ ຊິໄດ້ຈົບຄລິບລົງພຽງເທົ່ານີ້ລະເນາະ. ທາງເຮົາກໍເຂົ້າມາຢ້ຽມຢາມມາຫຼິ້ນນຳພໍ່ນ້ອງໝາຍ ກໍໄດ້ຮູ້ຂ່າວ ພີ່ນ້ອງເອີຍ ວ່າທາງພໍ່ນ້ອງໝາຍເພິ່ນນີ້ຊິຂາຍນາ ພີ່ນ້ອງເອີຍ ເອົາເງິນໄປໃຊ້ໜີ້ເພິ່ນວ່າ. ທາງເຮົາກໍໄດ້ແນະນຳ ແລ້ວກໍເວົ້ານຳເພິ່ນວ່າໃຫ້ໃຈເຢັນໆຊະກ່ອນເນາະ ຈັ່ງໃດກໍໄດ້ ໃຈເຢັນບໍ່ໄດ້ລະ ຂາຍອີ່ຫຼີເນາະ ຂາຍອີ່ຫຼີ. ນີ້ລະ ຈາກປາກຂອງເພິ່ນເລີຍ ຊິມີຜູ້ມາຕັດບໍ່ ເອົາເງິນມາໃຊ້ໜີ້ ແລ້ວກໍຊື້ລົດມາຂີ່ໄປຂາຍຜ້າ ຂາຍຜ້າ. ໂອ້ ມັນຈຳເປັນ ເນາະ ເຂົ້າກິນບໍ່ມີ ໃຜຊິຫາໃຫ້ເຮົາກິນ ໄປຍ່າງໄປຢູ່ຕາຍຫ່າ ແປວ່າຫາເງິນມາໄປຂາຍຜ້າຊື້ເຂົ້າກິນ ຄວາມໝາຍເຈົ້ານະ ລ້ຽງລູກແລ້ວ ລ້ຽງລູກເຈົ້າ. ນາລະບໍ່ຕ້ອງເຮັດ ໂດຍ ແບບເທື່ອເຮົາມີ ມັນມີທີ່ຕະໜາດໄປ ເຮົາກໍເຮັດ ເອີ ນາກໍເຮັດຢູ່ດອກນາເຮົາ ເທື່ອເຮົາມີເງິນມີຄຳ ເຮົາກໍຈ້າງເຂົາໄຖເຂົາຫຍັງໃຫ້ ເຮົາກໍດຳເອົາ ເອີ ແບບນັ້ນ ສະໝອງເຮົາ ແມ່ນເຮົາຊິປາ ເຮົາກໍເຮັດແຫຼະນາ ບໍ່ເຮັດນາ. ອ່ະ ພີ່ນ້ອງເອີຍ ໂອເຄ ຈົບຄລິບລົງແລ້ວກ່ອນ ມັນຍືດມັນຍາວ ມີຫຍັງຄືບໜ້າ ຫຼືວ່າຈັ່ງໃດກໍທາງເຮົາຊິມາອັບເດດໃຫ້ເບິ່ງອີກເທື່ອໜຶ່ງ ພີ່ນ້ອງເອີຍ. ເຮົາກໍມາທາງນີ້ປະຈຳ ມາໝູ່ບ້ານ ໝູ່ບ້ານຫຍັງກໍ ໂພນສະຫວ່າງເນາະ ໂພນທອງ ໂອ້ ໂພນທອງກັບໂພນສະຫວ່າງກໍຄືກັນຫັ້ນລະ ອັນດຽວກັນລະເນາະ. ຈັ່ງໃດ ແລ້ວແຕ່ຜູ້ຢາກເອີ້ນເດີ. ມື້ອື່ນພີ່ນ້ອງ ທາງເຮົາກໍຊິໄດ້ເຂົ້າມາເບິ່ງອີກເທື່ອວ່າເພິ່ນຂາຍອີ່ຫຼີຫຼືບໍ່ ຊິທັນຫຼືບໍ່ກໍຍັງບໍ່ຮູ້ເດ້ນີ້ພີ່ນ້ອງ. ເທື່ອເພິ່ນຂາຍແລ້ວກໍເປັນໄດ້ ຂາຍດີແລ້ວ ລາຄານະບໍ່ທັນໄດ້ເວົ້າບໍ່ນະ? ເຮົາເວົ້າກັນແລ້ວ ເວົ້າກັບເຂົາແລ້ວ ເວົ້າກັນແລ້ວ ເທົ່າໃດຍັງບໍ່ທັນໃຫ້ເງິນ ຍັງບໍ່ທັນໃຫ້ເງິນ. ເອົາແລ້ວບາດນີ້ພີ່ນ້ອງ ແຮງໜັກໜາ. ເຂົາມື້ນີ້ເຂົາໄປຫາງົວເຂົາ ງົວເຂົາບໍ່ເຮັດ ຈັ່ງບໍ່ໄດ້ຂາຍໄດ໋. ມື້ ແມ່ນຊັ້ນໄດ້ຂາຍຮອດແຕ່ມື້ນີ້ພີ້ເນາະ. ໂອ້ ງົວເຂົາ ເອົາແລ້ວພີ່ນ້ອງ ງົວເຂົາລ່າມເຊືອກ ງົວເຂົາຄອງ ຈະໄປຄອງອີກທີໃດ ສີ່ຫ້າມື້ລະ ເຂົາງົວເຂົາບໍ່ເຫັນ. ໂອ້ ສະແດງວ່າຄັນຂ້ອຍບໍ່ເຂົ້າມານີ້ ບໍ່ມີຜູ້ຮູ້ເລີຍນີ້. ຈັກ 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 ບໍ່ຈັກຈັກຄົນ ບໍ່ຈັກ ບ່າວວຽງເຮົາກໍບໍ່ຮູ້ອີກ. ເອົາ ໂອເຄພີ່ນ້ອງເອີຍ ສະບາຍດີ ຈົບຄລິບລົງຄລິບໜ້າຈັ່ງພົບພໍ້ກັນເນາະ.